ມາຕໍ່ວິດີໂອທີສອງເນາະ ຫຼືວ່າ EP 2 ເນາະ ມັນຈະມີ EP 1 EP 2 ເນາະ. ມາເບິ່ງການຄິດໄລ່ມັນຈະຄ້າຍໆຄືກັນເນາະ ຄ້າຍຄືກັນເລີຍ ເພາະວ່າມັນຈະຕ່າງກັນກ່ຽວກັບຕົວຕາລາງເນາະ ຕົວຕາລາງ ເພາະວ່າຕົວນີ້ຕົວຕາລາງຄືຕັດອອກເນາະ ຕັດເຂົ້າຕັດອອກເນາະ ການຄິດໄລ່ມັນຄືກັນເລີຍ. ເຊິ່ງວ່າໂຕຢູ່ໃນພາກໜຶ່ງ ມັນຈະມີຕາລາງແບບຫ້ອງດຽວເລີຍ ເວົ້າງ່າຍໆຊະເນາະ ເປັນຫ້ອງດຽວເລີຍ ແຕ່ການຄິດໄລ່ມັນຈະຄືກັນເນາະ. ມາເບິ່ງ ແຕ່ຕົວນີ້ເພິ່ນວ່າຫົວຂໍ້ມັນວ່າ ຈົ່ງຄິດໄລ່ລາຍການສິນຄ້າດັ່ງລຸ່ມນີ້ເນາະ. ເອົາສິນຄ້າທີ່ເຮົາຊື້ມາຈາກຮ້ານອື່ນ ແລ້ວຈະມາຂາຍເນາະ ແຕ່ຮ້ານເຮົາຈະຂາຍອອກນະ. ແຕ່ລະລາຍການນີ້ ລາຍການສິນຄ້ານີ້ມັນກະຈະຊື້ຊ້ຳກະໄດ້ ຫຼືວ່າແລ້ວແຕ່ລູກຄ້າເນາະ. ສະນັ້ນຕົວນີ້ແມ່ນລາຍການສິນຄ້າ ຕົວນີ້ແມ່ນຈຳນວນ ຕົວນີ້ແມ່ນຈຳນວນເນາະ ຕົວນີ້ແມ່ນລາຄາ. ສະນັ້ນເຮົາຕ້ອງມາຄິດໄລ່ຕໍ່ໄປ ຄິດໄລ່ຄືກັນກັບເມື່ອກີ້ເລີຍ ແຕ່ວ່າມັນຕ່າງວ່າເປັນບ່ອນຂໍ້ຄວາມຢູ່ເທິງນີ້ເນາະ ມັນຈະວິທີຕັດມັນຊື່ໆເນາະ. ແຕ່ວິທີຕັດນີ້ເຮົາຈະບໍ່ສອນແລ້ວ ເພາະວ່າມັນເປັນພື້ນຖານເນາະ ເຮົາຈະໄປສອນແອດວານເລີຍວັນໜຶ່ງ. ຄິດໄລ່ເລີຍບາດນີ້ ປ່ຽນພາສາກ່ອນ ພິມເທົ່າກັບ ເອົາຈຳນວນ ຄູນໃຫ້ລາຄາເນາະ ຄືອັນຕົວຢູ່ໃນອັນວິດີໂອທີໜຶ່ງນັ້ນແຫຼະ ແລ້ວກໍເອັນເຕີເນາະ ແລ້ວກໍດຶງລົງມາເລີຍ. ອັນນີ້ບ່ອນຄັນບໍ່ມີຈຸດ ເຮົາໄປໃສ່ຈຸດໜຶ່ງ ແລ້ວກໍລົບອອກ. ຕໍ່ໄປ ເທົ່າກັບເນາະ ມາຄລິກໃສ່ຫ້ອງ ບໍ່ເປັນເງິນ ຄູນໃຫ້ 3 ເປີເຊັນ ຂຽນ 3 ເປີເຊັນ ກົດເອັນເຕີ. ອັນນີ້ຄ້າຍຄືແລ້ວ ແຕ່ວ່າມັນຕາລາງມັນຈະແຕກຕ່າງກັນຊື່ ໃສ່ຈຸດ ລົບອອກ. ຕໍ່ໄປກໍຄືດຽວກັນ ເທົ່າກັບ ມາຄລິກໃສ່ຫ້ອງຈຳນວນເງິນ ແລ້ວຄູນໃຫ້ 2 ເປີເຊັນທີ່ໃຫ້ມາ ແລ້ວກົດເອັນເຕີ ແລ້ວກໍດຶງລົງມາ ແລ້ວໄປຈຸດ ແລະ ລົບອອກ. ສຸດທ້າຍໃຫ້ເຮົາບວກເນາະ ເທົ່າກັບ ບວກກໍຄືຊ້ຳນີ້ເນາະ ໃຫ້ພິມພາສາອັງກິດມັນງ່າຍກວ່າ SUM ຄືຊ້ຳ ເຮົາຈະນັ່ງໃຫ້ມັນເບິດຄືເກົ່າ ແລ້ວເຮົາລາກສາມຫ້ອງນີ້ແຫຼະ. ສັງເກດເບິ່ງວ່າມັນຈະມີອອກເລີຍ ໃຫ້ກົດເອັນເຕີ ເງິນຈະອອກເນາະ. ໂອເຄ ເຮົາຈະນຳໄປໃສ່ກີບນະ ໄປໃສ່ກີບຄືເກົ່າ ໄປເຂົ້ານຳເບີ ແລ້ວຄັສຕອມ ໜຶ່ງ ບ່ອນເຈເນໂຣບໍ່ແມ່ນ ສູນບໍ່ແມ່ນ ບໍ່ແມ່ນຕົວນີ້ ເວລາຄລິກມັນຈະປ່ຽນອັດຕາ ໃຫ້ເຮົາຂຽນໃສ່ກີບເທົ່ານັ້ນ ຂຽນກີບໃສ່ ຍາວາງກ່ອນກໍໄດ້ ຍາວາງບາດໜຶ່ງ ແລ້ວກໍຂຽນກີບເລີຍ ໃຫ້ເຮົາກົດໂອເຄເນາະ. ຖ້າເປັນອັນນີ້ນະ ບໍ່ຕ້ອງຕົກໃຈນະ ເຮົາພະຍາຍາມດຶງອອກ ດຶງອອກມັນກວ້າງ ດຶງອອກເລີຍ ດຶງອອກມັນ ມັນກໍຈະໄດ້ຕາມສູດທີ່ຕ້ອງການເນາະ. ອັນນີ້ການຄິດໄລ່ນະ ການຄິດໄລ່ເປັນທຳມະດາ ທຳມະດາ. ຕໍ່ໄປຈະເປັນພາກວິດີໂອທີສາມເນາະ ເປັນ EP 3 ເນາະ ອັນນີ້ເປັນ EP 2 ເນາະ. ຂໍຂອບໃຈທີ່ທ່ານຊົມລາຍການ.